ຂະຫຍັນຈິງໆ ກຳລັງອັນນັ້ນເນາະ ດຳນາແລ້ວເນາະເທີດເນາະ. ຂະຫຍັນອີ່ຫຼີບໍ່ເທີດນີ້. ໂອ້ຍ ມັນບໍ່ອັນນັ້ນໃຫ້ໄດ້ຊັ້ນເນາະ ມັນກໍຫົກຄືເກົ່າຫັ້ນແຫຼະ. ຈູດເຜົາເອົາເນາະ. ບໍ່ເຮັດບັດອັນນັ້ນ ຫົກ ເອົາໃບຕັດໄດ້ບໍ່ ເທີດຕັດ? ຖ້າເຮົາເອົາ ໃບອັນນັ້ນ ຮະ? ໃບຕັດເຂົ້ານັ້ນແຫຼະ. ຖ້າເຮົາໃບອັນນັ້ນຕັດ ໃບຕັດນີ້ຈຳດິນເລີຍ. ອັນນີ້ໃບຕັດເຂົ້າ ໃບຕົວນັ້ນມັນນັ້ນເນາະ ຕັດຍາກບໍ່? ຕັດຍາກ ຢ້ານມັນອັນນັ້ນ ຂຶ້ນຫີນນະ. ແມ່ນໆ ເຮົາຕ້ອງຕັດສູງ ໃບຕົວນັ້ນຍັງວ່າຕັດຈຳກໍໄດ້ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ກໍມາອັບເດດສາວໃບ ຫຼັງຈາກເພິ່ນອອກມາຈາກເຮືອນຈຳແລ້ວ ກໍຊິເປັນຈັ່ງໃດພີ່ນ້ອງ ຊີວິດເພິ່ນເນາະ. ກໍຊິພາພໍ່ແມ່ພີ່ນ້ອງໄປໂອ້ລົມ ແລ້ວກໍໄປພູດຄຸຍກັບເພິ່ນເລີຍພີ່ນ້ອງເນາະ ບໍ່ຢາກເສຍເວລາ. ທາງວ່າບ່າວຈ້ອຍກໍໄດ້ເຂົ້າມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ. ໄປພີ່ນ້ອງເອີຍ ໄປເບິ່ງກັນເລີຍ ຊີວິດຂອງລາວ. ປ້າ ພີ່ນ້ອງ ຫຼັງຈາກ ອັນນີ້ກໍເຈີທະຫານເທີດ ເອົາແລ້ວ. ສະບາຍດີເທີດ. ສະບາຍດີ ສະບາຍດີ. ເຮັດຫຍັງນີ້ນະ ເງື້ອຫົວຊື່ໆ. ໂອ້ຍເນາະ ເຮັດຫຍັງດີ ມັນຢູ່ໄວ້ນີ້ແຫຼະ ນີ້ ພະນຳມື ຮະ? ສະບາຍດີເດີ ສະບາຍດີ ສະບາຍດີ. ແນວໃດ ໄດ້ເມຍໃໝ່ຄັກບໍ່? ຫຶ? ໄດ້ເມຍໃໝ່ປ່ຽນແລ້ວບໍ່? ຄັກຢູ່ບໍ່ ໄດ້ເມຍໃໝ່ນີ້? ໂອ້ຍ ເວົ້ານາ ໄດ້ຜູ້ເກົ່າຫັ້ນແຫຼະ. ອ້າວ ກໍຜູ້ໃໝ່ຕົວະ ບໍ່ໄດ້ພໍ້ກັນດົນແລ້ວເນາະ. ເມຍໃໝ່ ເມຍໃໝ່ມາໃສ? ຜູ້ເກົ່າຕິ. ເປັນຈັ່ງໃດ ສາວໃບ ບໍ່ໄດ້ຝັນຫຍັງບໍ່? ຖາມເມຍຢູ່ບໍ່ ລາວຝັນບໍ່ວ່າ ງານບາລະງອມ. ເຈົ້າໄດ້ສາວ ບໍ່ໄດ້ຝັນບໍ່? ບໍ່ໄດ້ຝັນຄືກັນ. ເປັນຈັ່ງໃດເດ້ ຄືບໍ່ຝັນເນາະ? ໜຸ່ມເທີດບໍ່ຍອມຝັນ. ກິນເຂົ້າກັບຫຍັງມື້ນີ້ນະ? ມາຕົ້ມມາມ່າ ຕົ້ມມາມ່າ. ເອົາແລ້ວ ຕົ້ມມາມ່າ ມາມ່າ. ຫຼັງຈາກມາໃໝ່ ສາວໃບນອນຄົນລະງອດ. ເປັນຈັ່ງໃດ ເມື່ອຍບໍ່? ຈັກດີ ຍັງພັກຟື້ນບໍ່ໄດ້ຫວາ. ປັບໂຕບໍ່ໄດ້ບໍ່ຈ້ອຍ? ປັບໂຕກັບບັນຍາກາດ ບັນຍາກາດຂ້າງນອກບໍ່ໄດ້ຕິ. 5-6 ເດືອນ ລາວມີແຕ່ກິນກັບນອນເດ້ ອອກມາລາວກໍ ດຶງມັນເຮັດຫຍັງອັນນັ້ນນະ? ເຂົາບໍ່ໄດ້ໃຫ້ດຶງ. ເອົາແລ້ວ ເຂົາໃສ່ຫຍັງເນາະ ອັນນີ້ເນາະ. ໂອ້ ອັນນັ້ນແຫຼະທີ່ພາມັນວິ່ງ. ໄປດຶງເນາະ. ອັນຮູ ບໍ່ແມ່ນ ອັນນີ້ແຫຼະຮູ ອັນນັ້ນນະນະ ຮູລົມ ເຂົາເຈົ້າເຮັດ ສຽງຮູລົມ ມັນມີລົມມີຫຍັງ ເວລາເຂົາອົບຢາງເນາະ ແລ້ວຢາງນະມັນດູດອອກ. ເຈົ້າບໍ່ມັກມັນດູດອອກບໍ່? ໄປໃຊ້ງານຫຍັງລົດໄຖນີ້? ໄປແກ່ຫຍັງແລ້ວ? ຜົນງານລາວນີ້ ແກ່ຟືນ. ແກ່ຟືນມາດັງເລີຍ. ວ່າຫຼັງຈາກນີ້ຊິໄປເຮັດຫຍັງຕໍ່ບັດນີ້? ຊິເມືອບ້ານ. ເຫິງປານໃດຊິເມືອນະ? ແລ້ວແຕ່ມື້ນີ້ແຫຼະ ນີ້ມັນນັ້ນ. ມື້ຄືນສອງຄືນນີ້ນະ ມາປັ່ນຄັນນາ ກະບໍ່ທັນຍາວເນາະ. ວ່າລາຍການນະ ກະບໍ່ທັນຍາວ. ເຮົາກໍບໍ່ເຫັນກັນເດ້ ລາວວ່າແລ້ວ. ລາວໂທມາຫາບໍ່? ພໍ້ລາວມື້ນັ້ນ ພໍ້ຕັ້ງແຕ່ມື້ນະ. ເນາະ ຈັກຫຼາຍເຂົ້າສູ່ອັນນະ ສາມສອບເນາະ. ເຮັດນາເຂົ້ານຳບໍ່? ຫຼາຍເຕີບເດ້ ສາມ ສອບເຂົ້າປູກນີ້ແຫຼະ. ແມ່ນ ຫຼາຍເຕີບເດ້. ຄັນເຮົາຫວ່ານອັນນັ້ນນະ ບັດນີ້ເຮົາຫວ່ານຜົງນີ້ຕິ ມັນຊິສ່ວນໜ້ອຍນາ ໄດ້ເຮົາວ່າເນາະ. ມັນມົດແມງກິນບໍ່? ຫວ່ານນະ ວ່າບໍ່ໄດ້ດຳເດ້. ບໍ່ ຫວ່ານກ້າ ຫວ່ານກ້າ ຫວ່ານຜົງ ຫວ່ານຜົງໄດ້ຢູ່ ໄດ້ຄືກັນເນາະ. ອອກຄືກັນ ແຕ່ວ່າມັນກະຄືໃຊ້ເວລາຫັ້ນແຫຼະ ມັນອອກຂະຫຍອງຂະແຫຍງ. ຂະໜົກໃນເກັບໄປກິນນຳແດ່ເນາະ. ແມ່ນຫັ້ນແຫຼະ ແມ່ນຫັ້ນແຫຼະ. ອ້າວ ນ້ຳໃນຫ້ວຍບໍ່ມີບໍ່ຊັ້ນ? ໃສ? ຢູ່ພຸ້ນແລ້ວ. ມີແນວດູດ ມີແນວດູດ ມັນມີຢູ່ເນາະ. ເອົາເນາະ ບໍ່ມີແນວດູດ. ກໍຊິໃຊ້ຕີນເຫຼັກເມືອໂລດ ແລ້ວກໍຫັນອອກເນາະ. ເອົາໃສ່ນັອດໃສ່ຫຍັງຮຽບຮ້ອຍແລ້ວບໍ່ ໂຕນັ້ນນະ? ໃສ່ເດ້. ແໜ້ນແລ້ວເດ້ບາດນີ້. ໃນລົດໃໝ່ກໍຕ້ອງອອກແຮງງານມັນແດ່ເດ້. ໃຊ້ຖືກວິທີກໍໄດ້ປະໂຫຍດ. ໃຊ້ບໍ່ຖືກວິທີກໍ ບໍ່ມີປະໂຫຍດ ບໍ່ມີປະໂຫຍດ ຖິ້ມຊື່ໆແລ້ວ. ມັນຄົນລະເນາະ ມັນຄົນລະໂຕກັນ ຕ້ອງເອົານັອດໂຕດຽວໃສ່. ແມ່ນ ແຕ່ກ່ອນ ລຸ້ນກ່ອນນີ້ມັນຊິໃສ່ເບີ 17 ແບບນີ້ນະ ແຕ່ລຸ້ນນັ້ນນຳຫຼັງອອກໃໝ່ນີ້ເບີ 14 ຈັບໂຄງນ້ອຍໆເດ້. ນ້ອຍ ຈັບຂ້າງ ນີ້ນະ ນີ້ເດ້ ໂຄໂບຕ້າ ເນາະ ນີ້. ຄັກແທ້ບໍ່ເທີດ ຢາກໄປຫາຫຍັງກໍງ່າຍແລ້ວ ມີຂອງຕົວເອງເນາະ. ມີຂອງຕົວເອງ ໄປຫາຫຍັງ ຫາຢູ່ຫາກິນກໍງ່າຍ ໄປໄຖນາຮັບຈອບຮັບຈ້າງກໍໄດ້ ກໍມີຄົນຈ້າງກໍບໍ່ເນາະ. ປ່ຽນເບີເລ່ບໍ່ ຫຼືເອົາເບີເລ່ນີ້ບໍ່ເທີດ? ເວລາໄຖນາ. ເອົານີ້ແຫຼະ ໃສ່ຮ່ອງນ້ອຍເນາະ. ໃສ່ຮ່ອງນ້ອຍເຮົາກໍໄດ້. ຫຼືເຮົາໃສ່ຮ່ອງນີ້ມັນຕ້ອງໄດ້ໃສ່ແຕ່ເຫຼັກໜຶ່ງເນາະ ໃສ່ສອງບໍ່ໄດ້. ຊ້າໂພດນາງວ່າ ຊ້າ ເຫຼັກໜຶ່ງກໍໄດ້. ຈະຕ້ອງປ່ຽນໃຫ້ມາໃສ່ຮ່ອງນ້ອຍເອົາ ໄວເກີນ ຮ່ອງນ້ອຍນະ. ວ່າໃສ່ເຫຼັກສອງໄວໂພດ ມັນບໍ່ໄປເດ້ເທີດເອີຍ. ຮະ? ໃສ່ເບີເລ່ໃຫຍ່ມັນບໍ່ໄດ້ໄປເດ້ ຄວັນອຶ້ມອິ້ມຢູ່ຫັ້ນແຫຼ້ວ. ໄປຢູ່ ໄປມັນກໍໄວ ມັນກໍ ໄປມັນ ແຕ່ວ່າມັນໜັກ. ມັນໜັກ ມັນອັນນັ້ນ ແຕ່ວ່າໃສ່ເບີເລ່ນ້ອຍເອົາ ແຕ່ເຮົາໃສ່ຮ່ອງນ້ອຍເອົານີ້ພໍດີ. ໃສ່ເບີເລ່ສີ່ພໍດີ ຍັງໄວຢູ່ເດ້ເບີເລ່ສີ່ ໄວໄດ ໋. ອັນນີ້ຫຍັງໃນຕາມັນວະ? ແລ່ນນຳໃນເບີເລ່ສີ່ນີ້. ຮະ? ເອົາໄປ ພໍດີວ່າເຈົ້າ ບໍ່ໄດ້ ເມື່ອຍ. ສາຍຫຍັງໃນສາຍຕາມັນຕິ? ເປ້ສາມນ້ອຍໆນະ ມັນໄວໂພດ ເມື່ອຍ. ເຈົ້າພໍດີ ໂອ້ ບໍ່ທຳມະດາເດ້ ແລ່ນແລ້ວໄວຄືວ່າແຫຼະ. ສັດຕວດໆ ເລັ່ງກະແລ່ນນຳຫຼັງ. ພໍ່ແພດບໍ່ໄດ້ເຮັດນາ ຈະໄປເວົ້າກັບມັນ. ຢູ່ຊົນນີ້ໄຄແນ່ ຢູ່ຊົນນັ້ນດຳຄະລື. ຍ້ອນແສງເດ້. ສະບາຍບັນທົມແລ້ວຫຼືບໍ່? ສະບາຍບັນທົມ ພໍ່ແພດໃຫ້ສະບາຍບັນທົມເຊີຍ. ບໍ່ແມ່ນໃດ໋ ລາວບັນທົມ ຄ້າຍໆລາວກໍບັນທົມຢູ່ນີ້ ຈະປຸກລາວ. ບໍ່ແລ້ວ ບໍ່ຢາກລົບກວນລາວ. ວ້າ ມີແຕ່ໃນມະຂາມຫວານເດີ. ເອົາລົງແລ້ວປານະ. ແມ່ນບໍ່ເທີດ? ປານະໄປຕຶກກິນແຫຼະ. ເທີດຄິດວ່າມະຂາມຫວານບໍ່ນີ້? ໃນມະຂາມຫວານແນ່ ໃນມະຂາມສົ້ມ ປະສົມປະສານເດ້. ມະຂາມໂຂງອັນທີ່ເຈົ້າມາຕອນເຈົ້າໃຫ້ຂ້ອຍຕອນນັ້ນນະ. ແມ່ນບໍ່? ມີຄືກັນ. ໂຢ ມັນບໍ່ຈັກໄດ້ວ່າເປັນເບ້ຍໃດ ເປັນເບ້ຍໃດບັດນີ້. ເອົາໝົດສອງ ຜົມວ່າ ຈັກຍັງຊິຖອນເອົາມາປູກ. ໂອ້ ມັນຫຼາຍແລ້ວນີ້ ກິນແນ່ ມະຂາມສົ້ມແນ່ບັດນີ້ເນາະ. ເອົາໝົດສອງເອົານະ. ໂອ້ ໄດ້ເອົາມາປູກ ມັນໃຫຍ່ໄວໄດ໋ເນາະເຈົ້າເນາະ. ໃຫຍ່ແລ້ວ. ແລ້ວລະເຮົາຕໍ່ຕາເອົາ. ແມ່ນບໍ່ເທີດ? ເອົາຕົວນີ້ມາປູກກ່ອນ ຕັດອອກຕໍ່ຕາເອົາ. ເຮັດຫຍັງອັນນັ້ນນະ? ໂອ້ ສົ້ມເລີຍ. ໄປດົມໜໍ່ໄມ້ສົ້ມ. ໄມ້ສົ້ມ. ເຮັດເຖິງປານໃດນະ? ເຮັດມາແຕ່ພຸ້ນແຫຼະ. ເຮັດເປັນໄດ້ເທື່ອໃດ. ພໍໄດ້ກິນຈັກໜ້ອຍເນາະ ໄປຕົ້ມກົບຕົ້ມຂຽດກວ່າ. ໜໍ່ໄມ້ສຸກ. ຕົ້ມກົບຕົ້ມຂຽດມາໃສ່ເດ້ບາດນີ້. ແນວເຮົາເຮັດໄດ້ ເຮົາບໍ່ຕ້ອງອັນນະ ເຮັດເອົາໂລດ. ເອີ ຫາໄດ້ເຖີດເນາະ. ເຄື່ອງປູກຂອງຝັງຄືກັນ ປູກເອົາ. ເຮົາມີກິນແຫຼະ ເຮົາບໍ່ຕ້ອງໄປຊື້ເຂົາດອກ ໝາກພິກໝາກເຂືອກໍໄດ້. ແມ່ນ. ສຸດຍອດຈິງໆ ຄວາມຄິດເຮົາເອງ. ສຸດຍອດຈິງໆ. ຊິໄປໃສນີ້ ຂຶ້ນຫາເມຍຕິ? ກຸ້ມກິນໃນສະເພາະຄອບຄົວເຮົານີ້ກໍພໍ. ເອົາແລ້ວ ຊິຂຶ້ນຫາເມຍບາດນີ້. ແມ່ນແລ້ວຫວາ? ແມ່ນໆ ຈະເວົ້າຖືກລະ. ໄອ້ກ້ວຍດອກ ໄປຫາຂໍເຂົາ. ເຮົາບໍ່ໄດ້ຂາຍກັນ ກຸ້ມເຮົາເອງກໍດີແລ້ວ. ຕັດແລ້ວບໍ່ຫຍ້ານະ? ຕັດ. ເປັນແຕ່ພຸ້ນນະ ລາວບໍ່ທັນໄດ້ຕັດ. ລົກອອກ ທາງພຸ້ນກໍມີໝາກຖົ່ວຄືກັນ. ແມ່ນບໍ່? ແຕ່ວ່າເພິ່ນປູກໄວ້ເຕັມເລີຍເນາະ. ຖ້ວມໄປແລ້ວ ແຖວພຸ້ນກໍໄດ້ ມັນຫາກຫຍ້າຖ້ວມມັນ. ເອີ ຕ້ອງເອົາປຸຍເນາະ. ເອົາລົກອອກ ລົກອອກ ລົກແລ້ວປຸຍຢອດເນາະ. ວຽນໆ ແລ້ວເອົາປຸຍໃສ່ຫວ່ານ. ໃສ່ແລ້ວ. ມາ ໃຊ່ ເບິ່ງລາວຕັດນີ້ກັນ. ເອີ ແປດບໍ່ໄດ້ບໍ່ເຈີລາວເຮັດ ຕັດກັບເມຍວ່າ. ນອນຕັດ ຊ່ອຍນອນຕັດ ກຳລັງໃຈ. ໂອ້ ເຫັນແລ້ວ ເຮັດແປນໝົດແລ້ວ ບໍ່ເທີດຈັດການ ຈັດການຈົນແປນ ໝາກຖົ່ວ. ໝາກເຂືອຄົນ ພີ່ນ້ອງ ເພິ່ນກໍຊ່ອຍກັນຕັດ. ແປນແບບນີ້ມັນກໍຄືແຫຼະບັດ ປູກໝາກພິກໝາກພາຍກໍປູກໄປ. ເອີ ຍັງເຫຼືອໜ້ອຍດຽວ ດຽວກະມີແຕ່ຕົ້ນຜືເນາະ. ຄືວ່ານັ້ນແຫຼະນີ້ ຜັກອີຕອກ ຜັກອີຕູ່ ກໍມີໝາກຖົ່ວ ເຮືອນບໍ່ເທີດ ພີ່ນ້ອງເອີຍ. ຜັກນາງຕູ່ ຜັກນາງຕູ່ ນາງຕຽວ. ຜັກນາງຕູ່ບໍ່ເທີດ. ມີຮອດກະເພົາ. ອ້າວ ຖົ່ວອອກແລ້ວບໍ່ເທີດ? ເຮືອນພັກຊານບໍ່ເທີດ ພີ່ນ້ອງເອີຍ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ລາວກໍຮູ້ຈັກປູກຝັງ ພີ່ນ້ອງເອີຍ. ຮະ ຖືຜັກອີຕູ່ ລົມຕວດ ຫອມເນາະ. ຕູ່ໄທເນາະ. ກະເພົາ ກະເພົາ ກະເພົານີ້ໄປຂາຍກໍໄດ້ ເຮົາວ່າເນາະ. ໄດ້ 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 ຂາຍຮ້ານອາຫານໄດ້ເລີຍ ຮ້ານອາຫານ ຂາຍໄດ້ໝົດຫັ້ນແຫຼ້ວ ໄດ້ໝົດ. ເຮົາຂາຍເປັນເນາະ. ຜັດກະເພົາ ຜູ້ເຂົາມັກ. ອ້າວ ໄກ່ໃນນີ້ໄປເລີຍຕິ? ໄປໃສນີ້ ເຮັດຫັງ ເອົາໃຫ້ເພິ່ນຫັ້ນ. ເອີ ນັ້ນ ໄປຍ້າຍເພິ່ນ. ເອົາໃຫ້ເພິ່ນຢູ່ຫັ້ນຕິ? ຢູ່ໄປຢູ່ມາບັດຫຼົງມາຈັບມາ ເຮັດແນວໃດຊັ້ນ? ບໍ່ໄດ້ເດ້ ຢ່າໄປເຮັດແນວນັ້ນເດ້ ເດີ. ລູກເພິ່ນອອກພຸ້ນແຫຼະ. ເຈົ້າຂອງເພິ່ນມາເຮັດເອງບໍ່ນີ້? ເຮົາເຮັດມັນ. ຄິດວ່າເຈົ້າຂອງມາໃຫ້. ໂອ້ຍ ບໍ່ ແຕ່ເກືອລາວຍັງບໍ່ເຫັນລາວມາເກືອນະ ແຕ່ລະມື້ ທຳມະດາຄົນເຂົາກໍມາເກືອມື້ເຊົ້າມື້ແລງເນາະ. ມັນທຳມະຊາດເນາະ ໄກ່ ນີ້ປ່ອຍທຳມະຊາດມັນ. ໃຄແລ້ວວ່າມັນມາຈື່ ມັນມານອນຄອກ ມັນຈື່ຄອກ. ຄັນບໍ່ຈື່ຄອກໃຫ້ຊິກວ່ານີ້ຕິ? ໂອ້ຍ ມັນບໍ່ມີຄອກ ແລ້ວມັນໄປຫານອນຢູ່ທີ່ອຸກໄມ້ອຸກຕອກ. ແມ່ນໆ ໄກ່ບໍ່ໄດ້ເກືອເນາະ. ແມ່ນໆ ໂດນໆ ຈະມາເທື່ອໜຶ່ງ. ອ້າວ ເຂົາບໍ່ໄດ້ຢູ່ນີ້ຕິ? ເອີ ເຂົາບໍ່ໄດ້ຢູ່ ເຮືອນຫຼັງເພິ່ນເລີຍແບບນີ້. ເຮືອນຫຼັງແດງໆເລີຍ. ມາເທີດ ຊິເມືອໄຖນາໃຫ້ແມ່ບໍ່ ຫຼືວ່າເຮັດນຳແມ່? ເມືອເຮັດນຳເພິ່ນ ພໍໄດ້ກິນເຂົ້າເນາະ. ໄດ້ເທົ່າໃດ ເພິ່ນໃຫ້ເທົ່າໃດກໍເອົາ. ປັນກັນເລີຍ ເຮັດໃຜເຮັດມັນ. ເຮັດໃຜເຮັດມັນແນວໃດ? ເພິ່ນບອກບໍ່ຊັ້ນ? ກ້າເພິ່ນຫວ່ານ. ເອີ ກ້າແລ້ວ ຫັ້ນເດ. ປັນກັນແລ້ວເນາະ ວ່າທຳໃຜທຳມັນ. ກໍວ່າຕິ. ແຕ່ວ່າລາວ ກັບເມຍ. ເຈົ້າຊິເອົາຈັ່ງໃຫ້ສອງໄຮ່ພໍເດ. ແລ້ວແຕ່ລາວຊິໃຫ້ນະ ໃຫ້ເທົ່າໃດກໍເອົາເທົ່ານັ້ນ. ເຮັດໄປເນາະ ພໍໄດ້ກິນ. ຈັກໜ້ອຍນະມັນຍາກ ເມຍມັນບໍ່ເຮັດກັນເນາະ. ແມ່ນ. ຕ້ອງໃຫ້ມັນ. ເວົ້າກັນແລ້ວບໍ່ຊະກັບລາວນະ? ເມືອເວົ້າຫຍັງ ຫຼືວ່າເວົ້າຕັ້ງແຕ່ມື້ນັ້ນນ້ອຍດຽວນັ້ນນະ? ທີ່ເຂົ້າໃຈ ບໍ່ໄດ້ ບອກລາວແຫຼະ ແຕ່ແລກພຸ້ນນະ ລາວຕົກເຜື່ອເນາະ ລາວເພິ່ນບໍ່ມີເຂົ້າປຸກ ມີເຂົ້າປຸກສາມຕາ ສາມຖົງ. ມັນຊິພໍບໍ່ພໍ ມັນພໍກໍເອົາ ໂອ້ຍ ກາກເຮົາຊິເຫຼືອຢູ່ດອກ. ແພງເດ້ ເຮົາໄປຊື້ແນວພັນເຂົ້າປຸກນີ້ກໍ ຊາວໜຶ່ງ 5-6 ແສນພຸ້ນແລ້ວ. ພຸ້ນລະ. ມັນຊິເຫຼືອຢູ່ດອກວ່າ ບົ້ງຫຍັງເຮີ້ຍນີ້? ເຫຼືອຢູ່. ໂຮງງານ. ອັນນີ້ບໍ່ດາດນະ. ນີ້ບໍ່ເທີດ ພີ່ນ້ອງເອີຍເນາະ. ເອີຍ ນີ້ ອີຫຍັງມັນດາດນີ້ເຮີ້ຍ? ຝົນມັນແຫຼະ. ມັນເຮັດເປັນປຶ້ນນີ້ຂຶ້ນເລີຍແຫຼະ. ຂ້ອຍຢ້ານແລ້ວ ຂ້ອຍຢ້ານແລ້ວ. ເຂົາບໍ່ທ້ວງເຈົ້າບໍ່ ເທີດວ່າ ຄືໄດ້ລົດໃໝ່ແທ້? ຄົນໃນບ້ານນີ້ເຂົາທ້ວງຢູ່ບໍ່? ມີຢູ່ບໍ່ຄົນທ້ວງ ຄົນມາຍິນດີນຳນີ້? ເຈົ້າບໍ່ມີໃຜມານະ. ຢ້ານວ່າເຂົາເຫັນໃນທາງນີ້ ໂອ້ ເອົາລົດມາແຕ່ໃສ ເຂົາບໍ່ໄດ້ທ້ວງບໍ່ແບບນີ້? ທ້ວງໄດ້ເນາະ. ເຂົາຮູ້ແລ້ວ. ເອີ ເຂົາຮູ້ໝົດແລ້ວບໍ່ເທີດວ່າ ພີ່ນ້ອງເອີຍ. ຕັ້ງອັບບໍ່ໄດ້ສັນຍານເນັດເຮືອນບ້ານໄອ້ເທີດ ເນາະ. ມັນບໍ່ແຮງເນາະ. ແມ່ນ ເອົາບໍ່ໄດ້ໄອ້ເທີດເອີຍ ລົງຄລິບເຮົາບໍ່ໄດ້. ມາກໍບໍ່ໄດ້ຝັນຫຍັງບໍ່ ບໍ່ເທີດ ມານອນນີ້ກໍໄດ້ ຢ້ານວ່າກຶກໆກັກໆ ບໍ່ມີເລີຍ. ນີ້ກໍເມຍສອງຄົນ. ມີຢ້ານເຮົາ ເຮົາບໍ່ຢ້ານຜີ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນເດີພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີ ສະບາຍດີບ່າວເທີດ. ສະບາຍດີ ສະບາຍດີ. ໂອ້ຍ.